ຍ້າຍມາຢູ່ບໍ່ແມ່ນຊິເປັນເດືອນແລ້ວບໍ່ຈັກ ອັນນີ້ເນາະ. ນອນເບິ່ງນີ້. ຈັກມື້ແຫຼະ ຈັກມື້ແຫຼະເຈົ້າຍ້າຍມາຢູ່ນີ້ນະ ເຈົ້າຈື່ຢູ່ບໍ່? ບໍ່ຈື່. ຮະ? ຮອດແລ້ວເອີຍ 10 ນີ້ເບິ່ງ 10 ກວ່າມື້ເນາະ. ນອນກາງຄືນກໍບໍ່ໄດ້ເລີຍ ມີແຕ່ມົດນີ້ ແມງຫຍັງຈະເອີ້ນ ມົດງາມ. ໂດຍ ລູກເຮົາໄຫ້ຕະຫຼອດເລີຍ. ອໍ ມັນກັດເດ້ມົດອັນນີ້ເນາະ. ໂດຍ. ເຈົ້າຊື້ອັນນັ້ນມາສີດກໍໄດ້. ມາພີ່ນ້ອງເອີຍເນາະ ເປີດພາບມາບັດນີ້ຢູ່ທາງພີ້ເດ້ບາດນີ້ເນາະ. ມາຫາທາງແມ່ນ້ອງເອິງເພິ່ນກ່ອນພີ່ນ້ອງເອີຍ. ອໍ ສະບາຍດີ ສະບາຍດີເນາະ. ຂໍອະນຸຍາດແດ່ແມ່ນ້ອງເອິງ. ເປັນໃດ ເຮືອນບໍ່ໄດ້ຮົ່ວບໍ່? ບໍ່. ປອດໄພຢູ່ເນາະ? ໂດຍ. ຂ້ອຍກໍບໍ່ໄດ້ເຂົ້າມາຫາເພິ່ນຕັ້ງແຕ່ມາມອບເງິນພຸ້ນແຫຼະພີ່ນ້ອງເອີຍເນາະ. ມອບເງິນທາງຜູ້ໃຫຍ່ໃຈດີຝັ່ງໄທພຸ້ນພີ່ນ້ອງເອີຍເນາະ. ແລ້ວກໍບໍ່ໄດ້ເຂົ້າມາຫາເພິ່ນເລີຍພີ່ນ້ອງ. ຊິເຮັດຫຍັງນະ? ໜຶ້ງເຂົ້າ. ໜຶ້ງເຂົ້າບໍ່? ໂດຍ. ໜຶ້ງເຂົ້າ. ກິນສອງ ເຮີ້ຍ ເວົ້າວ່າສອງຄົນໄປຊະ. ກິນຈັກຄົນກໍເຈົ້ານະ? ຫ້າຄົນ. ກິນຫ້າຄົນເນາະ. ໂດຍ. ເອົານີ້ເດີ ໝີ່ຂ້ອຍເອົາມາໃຫ້ເດີ ເອົາໄວ້ໃຫ້ລູກເຈົ້າຕົ້ມເດີ. ໂອ້ ຄົວລາວກໍໄດ້ພີ່ນ້ອງເອີຍເນາະ. ຄືເຫັນຕົ້ມໜໍ່ໄມ້ລ້າງເຕັມຢູ່ ເອົາໄປຂາຍບໍ່? ບໍ່ ກິນ. ເອົາໄປກິນບໍ່? ກິນບໍ່? ໂດຍ. ໃສ? ນີ້ໝົດ ຍັງນ້ອຍ. ຍັງແບ່ງເພິ່ນແດ່ບໍ່? ໂດຍ. ແບ່ງພີ່ນ້ອງແດ່ເນາະ. ໂດຍເນາະ. ຈືດແລ້ວບໍ່ນີ້? ຈືດແລ້ວ. ຈືດແລ້ວເນາະ. ໂດຍ. ບໍ່ໄດ້ຂົມຕິ? ໂດຍ. ໄດ້ ບໍ່ເພີ່ມໜຶ່ງກໍໄດ້ເນາະ. ໂດຍ. ຫາກັນຈັກໂມງເຈົ້າວ່ານີ້? ເບິ່ງເວລາ ໂອ້ຍ ຫາກະອັນນ່າ 4 ໂມງນະ. ໂດຍ. ຈັກໂມງຈະໜຶ້ງຄ່ຳ ເຂົ້າແຕ່ລະເທື່ອ? 4 ໂມງນັ້ນລະ. 4 ໂມງໜຶ້ງເລີຍເນາະ. ໂດຍ. ສຽງເປັນໃດ ຄືເບົາແທ້? ໂດຍ. ໂດຍ. ເວົ້າຊິດັງໆແດ່ເນາະ. ໂດຍ. ໂອ້ ບໍ່ສຽບໄມນີ້ບໍ່ໄດ້ຍິນເດ້ພີ່ນ້ອງ ສຽງເພິ່ນນີ້. ໂດຍ. ເວລາຝົນຕົກ ມັນບໍ່ສາດບໍ່ ເວົ້າບໍ່ນີ້? ບ່ອນເຈົ້າເຮັດຢູ່ເຮັດກິນນີ້ ຝົນຕົກແຮງກໍມັນສາດເອີຍ. ມັນຕົກແຮງມັນກໍສາດເດ້. ໂດຍ. ມັນສາດເຂົ້ານີ້ເນາະ. ໂດຍ. ປຽກໝົດນີ້. ປຽກໝົດເລີຍຕິ? ໂດຍ. ໜຶ້ງກໍບໍ່ໄດ້ຊ້ຳ. ໜຶ້ງເຂົ້າບໍ່ໄດ້. ເຮົາຍ້າຍໜຶ້ງຢູ່ບ່ອນນີ້. ບໍ່ ເຈົ້າຕ້ອງຫາ ເຈົ້າຕ້ອງຊື້ແພບັດມາອີກນີ້ ເຈົ້າເອົາລົງນີ້ເລີຍນີ້ ເອົາລົງນີ້ ເວລາຝົນຕົກນະ ໝ່ອງຫັ້ນມັນປຽກ ມັນກໍຊຸ່ມມາແລ້ວ. ໂດຍ. ມັນບໍ່ຢູ່ແລ້ວນະ. ນີ້ກໍຍ້າຍບ່ອນນີ້ ແຕ່ກໍບ່ອນນີ້. ສົມມຸດວ່າມັນສາດຫັ້ນ ຍ້າຍມາພີ້. ໂດຍ. ໂອ້. ຄັນສາດຢູ່ນີ້ ຍ້າຍບ່ອນນີ້ອີກ. ເອົາ ມານັ່ງກ່ອນ ມານັ່ງກ່ອນ ຈັກເລັກຈັກໜ້ອຍເນາະ. ໂດຍ. ບ່ອນຢູ່ບ່ອນເຊົາເພິ່ນພີ່ນ້ອງເອີຍເນາະ. ຕັ້ງແຕ່ມື້ມາມອບເງິນແລ້ວກໍບໍ່ໄດ້ເຂົ້າມາ ເຮົາກໍໄດ້ພີ່ນ້ອງເອີຍເນາະ ຈົນເພິ່ນຍ້າຍມາຢູ່ ບໍ່ແມ່ນຊິເປັນເດືອນແລ້ວບໍ່ຈັກນີ້ເນາະ. ນອນເບິ່ງນີ້. ຈັກມື້ແຫຼະ ຈັກມື້ແຫຼະເຈົ້າຍ້າຍມາຢູ່ນີ້ນະ ເຈົ້າຈື່ຢູ່ບໍ່? ບໍ່ຈື່. ຮະ? ຮອດແລ້ວເອີຍ 10 ນີ້ເບິ່ງ 10 ກວ່າມື້ເນາະ. ນອນກາງຄືນກໍບໍ່ໄດ້ເລີຍ ມີແຕ່ມົດນີ້ ແມງຫຍັງຈະເອີ້ນ ມົດງາມ. ໂດຍ. ລູກເຮົາໄຫ້ຕະຫຼອດເລີຍ. ອໍ ມັນກັດເດ້ມົດອັນນີ້ເນາະ. ໂດຍ. ເຈົ້າຊື້ອັນນັ້ນມາສີດກໍໄດ້. ໂດຍ. ເຈົ້າກໍໄປຊື້ໄອ້ອັນນັ້ນມາສີດນະ. ໂດຍ. ອັນນີ້ຫຍັງ ໄບກອນນະ. ໂດຍ. ຫຼືວ່າເຈົ້າຊື້ຊອກມາກໍໄດ້ແມ່ນ້ອງເອິງ. ໂດຍ. ຊື້ຊອກຊື້ຫຍັງມານະ ມັນຂຶ້ນທາງນີ້ນີ້ ມັນຂຶ້ນທາງເຮືອນນີ້ ນີ້ ມັນໄຕ່ຂຶ້ນແຖວນີ້ນະ ແຖວຕົ້ນເສົາຕົ້ນຫຍັງນີ້. ໂດຍ. ຫຼືວ່າເຈົ້າຊື້ອັນຊອກນະ ນີ້ ມາຂີດໄວ້ແບບນີ້ນະ ບໍ່ໃຫ້ມັນຂຶ້ນ. ສະເປບໍ່? ຊອກສີຂາວໆດອກ. ໂດຍ. ຮູ້ຈັກຢູ່ບໍ່? ບໍ່ຮູ້ຈັກ. ພີ່ນ້ອງເນາະ ບໍ່ຮູ້ຈັກບໍ່ ອັນ ໂດຍ ຊອກ ຄືຊໍເຂົາຂຽນນະ? ບໍ່ຮູ້ຈັກ. ຂຽນໃນກະດານນະ. ບໍ່ເຄີຍ ໄປຖາມເຂົາ ອັນແນວອັນຂີດໃຫ້ມົດຢ້ານນະ. ໂດຍ. ເຈົ້າກໍມີຂາຍຢູ່ດອກ. ໂດຍ. ຫຼືວ່າເຈົ້າຊື້ໄບກອນກໍໄດ້ ເຈົ້າເອົາມາສີດນີ້ ສີດ. ລູກເຈົ້ານອນບໍ່ຫຼັບບໍ່? ໂດຍ. ມັນກັດບໍ່? ໂດຍ. ໄຫ້ຕະຫຼອດ. ເນາະ ນອນກາງຄືນມັນເຈີມົດງາມຄົບ ໃຜຊິນອນຫຼັບ? ບໍ່ແມ່ນກິນຫວານບໍ່ຈັກ. ກິນຫວານແລ້ວຖິ້ມໄວ້ແຖວນີ້ບໍ່ຈັກນີ້. ກິນພວກຂະໜອກຂະໜົມຫັ້ນນາ ກິນແລ້ວໄປຖິ້ມແຖວນີ້ ປ້ອ ມຸດຫຼາຍອີ່ຫຼີເດ້ພີ່ນ້ອງເອີຍ. ໂດຍ ໄຕ່ເຕັມຢູ່ ນອນບໍ່ຫຼັບແລ້ວນີ້. ໂດຍ. ໃຜຊິນອນຫຼັບ ມຸດເຕັມຢູ່ ມີແຕ່ໂຕໃຫຍ່ໆ ມຸດງາມ. ໂອ້ຍ ພີ່ນ້ອງເອີຍ ນອນບໍ່ຫຼັບດອກ ຄັນເປັນຂ້ອຍນະ. ຄຸມື້ນີ້ເຮັດຫຍັງຄຸມື້ນີ້? ເມື່ອແຕ່ໄປສັກຢາແລ້ວມື້ນີ້ເລີຍ. ໄປເສຍຫຍ້າ? ໂດຍ ໄປເສຍຫຍ້າ ໄດ້ສັກຢາ ໄປເສຍຫຍ້າ. ເສຍຫຍ້າຕົວເອງບໍ? ແລ້ວມື້ນີ້ເລີຍ ໂດຍ. ໂດຍ ງາມຢູ່ບໍ່ມັນ? ບໍ່ ເຂົ້າເດ້. ເອີ ເຂົ້າ ງາມ. ເຈົ້າສັກເຂົ້າ? ໂດຍ. ເອີ ງາມຢູ່ເນາະ. ໂດຍ. ກະວ່າຈັກສອບປີນີ້ ຊິໄດ້ຈັກກະສອບ? ປີໜຶ່ງກໍໄປໝົດ ປີນີ້ ປີນີ້ຊິເຂົ້າງາມ ຊິໄດ້ຈັກເປົາ? ຈັກເດ້. ຍັງເວົ້າບໍ່ໄດ້. ໂດຍ. ເພາະວ່າຕ້ອງຮູ້ ຕ້ອງເບິ່ງກ່ອນເນາະ. ໂດຍ. ກວ້າງຢູ່ບໍ່? ບໍ່ໄດ້ກວ້າງ ນ້ອຍ. ກວ້າງ ກວ້າງ ບໍ່ກວ້າງປານໃດ. ໂດຍ. ເອີ ໂດຍ ໂດຍ ຄືວ່າເພິ່ນຈະຂາຍທີ່ຂາຍທາງບໍ່? ເພິ່ນຈະຂາຍທີ່ດິນບໍ່? ເພິ່ນຈະຂາຍດິນບໍ່? ໂດຍ. ຢູ່ໃສເພິ່ນຈະຂາຍ? ຢູ່ພຸ້ນນີ້ນະ. ຢູ່ໝ່ອງໃດ? ຢູ່ໝ່ອງໄປຢູ່ນ້ຳພຸ້ນ. ໝ່ອງໄປຢູ່ນ້ຳ ຈັກລ້ານເພິ່ນຈະຂາຍ? ຈັກ ເຮົາຮູ້ເງິນ. ບໍ່ແມ່ນ 50 ລ້ານບໍ່? ກີດາຊ່ຳກີນຳ. ຫື? ດາຊ່ຳນັ້ນນີ້ແຫຼະ. ໂອ້ 50 ລ້ານ. ແຕ່ນ້ອງບໍ່ຮູ້ເງິນເດ້ ໄປ 5 ລ້ານ. ເອີ ແລກໆ ເຈົ້າຄິດວ່າເພິ່ນຈະຂາຍ 5 ລ້ານກີບບໍ່? ໂດຍ ເຮົາບໍ່ຮູ້ເງິນ. ບັດນີ້ພໍຮູ້ລາຄາ 50 ລ້ານ. ໂດຍ. ບໍ່ແມ່ນທີ່ດິນທີ່ວ່າຊຸມເຮົາໄປເບິ່ງກັບອັນອາເຈືອງຫັ້ນບໍ່ຈັກ ໝ່ອງນ້ຳຫ້ວຍຫັ້ນ ດິນໝ່ອງນ້ຳຫ້ວຍບໍ່? ໂດຍ. ຫຼືວ່າຈັ່ງໃດ? ບໍ່ແມ່ນ ນີ້ດິນບ່ອນເອື້ອຍແມ່ສະລາເດ້ ຢູ່ເດ້. ເອີ ບ່ອນນີ້ນະ. ບ່ອນເຈົ້າເບິ່ງກັບທ້າວເຈືອງກໍຢ້ານ. ໝ່ອງອື່ນ ໝ່ອງໜຶ່ງອີກ. ໂດຍ. ຂອງໃນບ້ານລະວ່ານະບໍ່? ໂດຍ. ທີ່ວ່າຊຸມຂ້ອຍໄປເບິ່ງກັບເຈືອງນະ ທີ່ວ່າມັນຕິດຮິມຫ້ວຍຫັ້ນນະ. ໂດຍ. ເອີ ອັນນີ້ເຂົາເຈົ້າຈະຂາຍ 50 ຄືກັນບໍ່? ໂດຍ. ເຈົ້າຄືວ່າ 5 ລ້ານຊະ? ເຮົາບໍ່ຮູ້ເງິນ. ຄະແນນມັນຫຼາຍແລ້ວບໍ່ຮູ້ຈັກບໍ່? ໂດຍ. ສູງສຸດໃນຊີວິດໄດ້ຈັບເງິນຈັກລ້ານ? ເຄີຍເກັບເງິນມາຈັກລ້ານ? ບໍ່ເຄີຍເກັບ ເກັບແຕ່ເງິນກໍ ບໍ່ເຄີຍເກັບເງິນ. ເອື້ອຍຊ່ອຍກີ້ ເງິນເອງກໍມີແຕ່ 50 60 ນີ້ແຫຼະ ຂາຍໜໍ່ໄມ້. ຜູ້ໃຫຍ່ເຄີຍຊ່ອຍມາເທົ່າໃດ? ສູງສຸດຈັກລ້ານ ຮູ້ຢູ່ບໍ່? ກໍອ້າຍເຄີຍເວົ້າ 2 ລ້ານເຈີ. ເຮົາຮູ້ແຕ່ 2 ລ້ານ ຖາມນ້ອງເຮົາເດ້. ບໍ່ຮູ້ເງິນປານໃດເນາະ. ໂດຍ. ໂອ້ຍ ພີ່ນ້ອງເນາະ ເຕີບໜຶ່ງຢູ່ນີ້ ຍັງບໍ່ຮູ້ຈັກ. ໂດຍ ເວລາເຂົາໃຫ້ ເວລາເອື້ອຍໃຫ້ເຈີ ເຮົາໄປຖາມນ້ອງເຮົາ ນັບໃຫ້ເຮົາເດ້. ຄົນບໍ່ເປັນໜັງສືເນາະ. ໂດຍ. ຄົນອ່ານໜັງສືບໍ່ອອກ ພີ່ນ້ອງເນາະ. ໂດຍ. ເງິນໃບ 10 ໃບ 20 ກໍຮູ້ຢູ່ບໍ່? ໃບແສນ ໃບ ຮູ້ແຕ່ ຄັນແສນໜຶ່ງຮູ້ແຕ່ ແສນໜຶ່ງ ເວລາ ແສນໜຶ່ງ ເວລາຊື້ເຄື່ອງ ລາວທອນເຮົາບໍ່ຮູ້ ຄັນ ບໍ່ຮູ້ເວລາເຂົາເຈົ້າທອນມາໃຫ້. ໂດຍ. ເອີ ບັດເຂົາເຈົ້າເວົ້າແສນໜຶ່ງກໍເອົາໃຫ້ເຂົາເຈົ້າແສນໜຶ່ງ. ໂດຍ ຮູ້ແຕ່ຄັນແສນໜຶ່ງ ຄັນແສນໜຶ່ງນະ ແສນໜຶ່ງ. ແສນ 10 ແສນ 20 ເດ້ ຮູ້ຢູ່ບໍ່? ຫຼາຍຈະບໍ່ຮູ້ແຕ່ວ່າຫຼາຍ. ເອີ ແສນ 10 ແສນ 20 ແສນສອງສາມແສນແບບນີ້ ຮູ້ຢູ່ແລ້ວຫວາ. ຮູ້ຈັກເງິນໃບຫຍັງແດ່? ເອົາ ມີແຕ່ໃບແສນນີ້ ໃບແສນ. ໂດຍ. ລອງລົງມາໃບແສນໃບຫຍັງ? ໃບແສນ ຮູ້ແຕ່ໃບແສນເຈີ. ລອງລົງມາໃບຫຍັງ? ເອົາ ລອງຈາກໃບແສນ ເອົາ ໃບແສນນະ 2 ແສນ ຮູ້ແຕ່ ຄັນເວລາປ່ຽນຊິເຮົາບໍ່ຮູ້ຊ້ຳແບບນີ້ນະ. ມັນຊິມີເດີນີ້ ມັນຊິມີນີ້ ອັນສູງສຸດນີ້ກໍຄືໃບແສນກີບ. ໂດຍ. ແລ້ວກໍໃບ 50 ພັນ. ໂດຍ. ແລ້ວກໍໃບ 20. ໂດຍ. ໃບ 20 ແລ້ວກໍໃບ 10 ແລ້ວກໍໃບ 5000 ແລ້ວກໍໃບ 2000 ກີບ ແລ້ວກໍໃບ 1000 ກີບ. ເດີ. ໂດຍ. ຮູ້ຈັກແຕ່ໃບແສນບໍ່ວະ? ຊິຮູ້ຈັກແຕ່ໃບແສນ. ໃບແສນກີ້ ຮູ້ແຕ່ໃບ 10,000 ນະ ມາກີ້ 5,000. ກໍຕ້ອງຮູ້ ກໍຕ້ອງຮູ້ວ່າແຫຼະ. ຮູ້ມາກີ້ ຄັນລາວປ່ຽນໃບແສນ ເຮົາບໍ່ຮູ້ຊ້ຳແບບນີ້ແຫຼະ. ຄະແນນປ່ຽນຫຼາຍບໍ່ຮູ້. ໂດຍ. ອໍ ນັບບໍ່ເປັນ. ນັບບໍ່ເປັນເນາະ. ໂດຍ. ຊື້ເຄື່ອງກໍຄືກັນ. ໂດຍ. ມີໃຜແດ່ເຂົ້າມາຫາລະມື້ນີ້ ທີມງານ? ຍັງ. ຍັງບໍ່ມີໃຜບໍ່? ໂດຍ. ແຕ່ເກົ່າເຫັນບ່າວຊຽງເພິ່ນເຂົ້າມາຢູ່. ໂດຍ. ເຫັນແຕ່ເກົ່າ. ນອນກາງຄືນບໍ່ຮ້ອນບໍ່ແມ່ນ້ອງເອີງ? ຮ້ອນເອີຍ ອົດ. ແຕ່ຊ່ວງນີ້ກໍຝົນຕົກດຸຢູ່ເນາະ. ໂດຍ. ບໍ່ຮ້ອນປານໃດເນາະ. ບັດຍາມຮ້ອນພຸ້ນແຫຼະຊິຮ້ອນແຮງພີ່ນ້ອງເອີຍເນາະ. ໂດຍ. ຊ່ວງນີ້ນະ ຝົນຕົກແບບວ່າບໍ່ຂາດເລີຍພີ່ນ້ອງເອີຍ ຕົກທຸກມື້. ກໍເລີ່ມເຫັນແສງແດດແລ້ວແຫຼະ ເຫັນບໍ່? ທາງຫຼັງເຈົ້າແດດສ່ອງແລ້ວ. ໂດຍ. ເລີ່ມແດດມາແລ້ວ ພີ່ນ້ອງເອີຍເນາະ. ກະວ່າຊິຢູ່ດົນສ່ຳໃດຢູ່ໃນນີ້ ຢູ່ນຳບ່ອນທີ່ວ່າເຈົ້າປຸກກະຕ໊ອບຢູ່ນີ້? ຮອດແລ້ວ. ຊິຢູ່ 10 ມື້ໜຶ່ງ. ບໍ່ ເຈົ້າຊິຢູ່ດົນສ່ຳໃດ ຢູ່ໃນທີ່ເພິ່ນນີ້ ຢູ່ໃນດິນບ່ອນທີ່ວ່າເຈົ້າປຸກເຮືອນຢູ່ນີ້ ຢູ່ເປັນປີບໍ່ ຫຼື 2 ປີບໍ່? ເຮົາກໍບໍ່ຮູ້ຄືກັນ. ຢູ່ໄປເລື້ອຍ ໆ. ບໍ່ ຢູ່ຊົ່ວຄາວ. ຊົ່ວຄາວຊື່. ໂດຍ. ແຕ່ວ່າຢູ່ແບບຍາວເລີຍ ຢູ່ເປັນປີ ໂດຍ 2 ປີແບບນີ້ນະ. ສົມມຸດວ່າມີທີ່ໃໝ່ກໍໄປທີ່ໃໝ່ບໍ່? ໂດຍ. ສົມມຸດວ່າມີດິນດອນຕອນຫຍ້າໃໝ່ເນາະ. ໂດຍ. ໄປຢູ່ເນາະ. ລາວເວົ້າແບບນີ້. ຫຶ? ລາວເວົ້າ ອ້າຍເຄີຍເວົ້າແບບນີ້. ເວົ້າແບບໃດ? ຢູ່ ຄັນເຈົ້າມີດິນກໍໃຫ້ຢູ່ບ່ອນອື່ນອີກແບບນີ້. ສົມມຸດວ່າເຈົ້າມີດິນຕົວເອງກໍໄປຢູ່ ໂດຍ ຂອງຕົວເອງ. ໂດຍ ແບບນີ້ລະ. ຈັກເຫິງບໍ່ໄດ້ແລ້ວຊິມີເປັນຂອງຕົວເອງ. ກໍຢ່າໄປ. ຮະ? ຈັກແຕ່ເຮົາກໍບໍ່ຮູ້ຄືກັນ. ອ້າຍວ່າ ເວລາເຈົ້າໄປເຮັດວຽກ ໃຜເອົາລູກໃຫ້ເຈົ້າ? ນ້ອງເຮົາ ນ້ອງຫຼ້າເຮົາ. ນ້ອງ. ໂດຍ. ນ້ອງເອົາໃຫ້. ໂດຍ. ນີ້ກໍນາງເອິງກັບທ້າວເທິງນີ້ແຫຼະ ໄປເຮັດຊ່ອຍແມ່ສາມຄົນເດ້. ໄປເຮັດວຽກນັ້ນແຫຼະ. ໂດຍ. ອໍ ໄປເສຍຫຍ້າເດ້. ເກັ່ງຢູ່ຊະເນາະ. ໂດຍ. ຊ່ອຍແມ່ໄດ້ແລ້ວເນາະ. ໂດຍ. ເຫັນແມ່ໄປຜູ້ດຽວ ລາວໄປນຳ. ເນາະ ພີ່ນ້ອງແຕ່ລະຄົນເນາະ ຄືແບບແມ່ນ້ອງເອິງນີ້ເປັນແມ່ຮ້າງ ພີ່ນ້ອງເອີຍເນາະ ແບບເລີກກັບຜົວແລ້ວກໍແບບນີ້ແຫຼະ ພີ່ນ້ອງເອີຍເນາະ ມາຢູ່ເຮືອນເຈົ້າຂອງກໍຢູ່ບໍ່ຖືກກັນວ່າຊັ້ນ ກັບພີ່ນ້ອງກໍໄດ້ຍ້າຍອອກມາແບບນີ້ເນາະ ມາປຸກກະຕ໊ອບຢູ່ ພີ່ນ້ອງເອີຍ. ກໍໄດ້ເກືອບເດືອນແລ້ວມັ້ງ ມາຢູ່ນີ້ເນາະ ເຈົ້າຂອງເພິ່ນກໍຍັງບໍ່ຈື່ ຕັ້ງແຕ່ ແມ່ນແຫຼະ ໃກ້ແລ້ວແຫຼະ ພີ່ນ້ອງເອີຍເນາະ ເອົາມາມອບເງິນໃຫ້ກໍແຕ່ດົນເຕີບແລ້ວເນາະ ຕັ້ງແຕ່ເຈົ້າຍັງບໍ່ໄດ້ຊື້ສັງກະສີນີ້ຊ້ຳ. ພໍຢູ່ບໍ່ເງິນຊື້ສັງກະສີ? ອ້າຍເອົາໃຫ້ມື້ນັ້ນນະ. ບໍ່ກະຈັ່ງ. ພໍຢູ່ລະຫວາ? ມັນກໍແຜ່ນໜຶ່ງກໍບໍ່ໄດ້ແພງປານໃດເດ້ເນາະ ພີ່ນ້ອງ. ເອົາບໍ່? ນອນກາງຄືນລະ ໂອ້ ຄືຊິອັນນັ້ນຢູ່ ພີ່ນ້ອງ ຄືຊິຍາກຢູ່ ມຸດແບບນີ້ນະ ເຈົ້າຕ້ອງຮື້ພວກຂອງຫວານອອກ. ໂດຍ. ຮະ ມັນຈັ່ງຊິອັນນັ້ນແດ່. ເຮົາປັດຕະຫຼອດ. ປັດ ເວລາລູກກິນຂະໜົມກໍຈະຖິ້ມແຫຼະ ຈະປະແຫຼະ. ໂດຍ. ພວກໝາກພິກໝາກຫຍັງກໍມາປະໄວ້ເທິງເຮືອນ ມັນ ໂດຍ ມັນມັກຄືຫຍັງພວກມົດງາບນະ ໃນໝາກພິກນະ ມັນມັກເດີ ຊິບອກໃຫ້. ໂດຍ. ຖ້າເຈົ້າເອົາປະຄືຈັ່ງເຊັ່ນນີ້ ໂຄກເຄັກນີ້ ໂດຍ ຖ້າມັນມີ ມີໝາກພິກນີ້ ໂອ້ຍ ໂດຍ ລູກເດັກ ຮຽບຮ້ອຍໂລດ ລູກແບບລູກເຮົາກິນ. ເອົານີ້ເອົາໄວ້ໃຫ້ລູກກິນເດີ ຕົ້ມກິນເດີ ແມ່ນ້ອງເອິງເດີ. ຂອບໃຈຫຼາຍໆ. ດົນແລ້ວບໍ່ໄດ້ເຂົ້າມາຫາເຈົ້າ ບໍ່ຊົງຈື່ຂ້ອຍດອກ ເຂົາວ່າ. ຈື່. ໃຜ? ບ່າວລາວ. ເນາະ ຈື່ ຈື່ ຈື່ຢູ່ເນາະ. ໂດຍ ເອົາບຸນເຮົາເດ້ ໃຜບໍ່ຈື່. ຫຼາຍເທື່ອແລ້ວໄດ໋ເນາະ. ໂດຍ. ຄຸມື້ນີ້ຄືຊິບໍ່ໄຫ້ປານໃດຕິ? ແບບວ່າໄຫ້ນ້ຳຕາຍ້ອຍຫັ້ນແໝເນາະ. ໂດຍ ບໍ່ໄດ້ໄຫ້ໜຶ່ງເອີຍ. ຕ້ອງເສຍໃຈອີ່ຫຼີເນາະ ຈັ່ງໄຫ້ເນາະ. ໂດຍ. ແຕ່ ຈັ່ງໃດກໍສູ້ໆເດີແມ່ນ້ອງເອີງເດີ. ໂດຍ. ເປັນກຳລັງໃຈໃຫ້ເນາະ. ໂດຍ ແມ່ກໍ ໂດຍ ຢູ່ຕ່າງກັນ ແບບຢູ່ຜູ້ດຽວ ຢູ່ນີ້ກໍບໍ່ມີໃຜເວົ້າວ່າເດ້. ບໍ່ມີໃຜແບບ ໂດຍ ເວົ້າໃຫ້ເຮົາເນາະ. ໂດຍ. ເຮົາກໍບໍ່ກົດດັນເນາະ. ໂດຍ. ກໍຢູ່ໄດ້ເນາະ ກໍບໍ່ຄິດຫຼາຍປານໃດເນາະ. ໂດຍ. ພີ່ນ້ອງ ຄິດແຕ່ລ້ຽງລູກນີ້ແຫຼະ ແບບນີ້. ກໍຢູ່ ດີແລ້ວ ຢູ່ໄປກ່ອນ ຖ້າເຮົາມີທີ່ທາງຂອງເຮົາເອງ ກະພຸ້ນແຫຼະ ໄປປຸກກະຕ໊ອບຢູ່ກັບລູກກັບເຕົ້າເນາະ. ໂດຍ. ໄປຢູ່ເປັນຂອງຕົວເອງ ມັນດີທີ່ສຸດແລ້ວ ພີ່ນ້ອງເອີຍເນາະ. ເຖິງວ່າເຮົາຊິບໍ່ມີເຮືອນມີຊານ ກໍມີທີ່ດິນປູກກະຕ໊ອບຢູ່ ກໍໂອ້ຍ ສະບາຍລະ ພີ່ນ້ອງເອີຍເນາະ. ໂດຍ. ແມ່ນບໍ່ແມ່ນ້ອງເອີງ? ໂດຍ. ໂອເຄ ເຮົາໄປປະແລ້ວເດີ ບັດນີ້ເດີ. ໂດຍ. ໄປພໍ້ກັນໃໝ່ເນາະ. ໂດຍ. ສະບາຍດີເດີ. ໂດຍ ພີ່ນ້ອງ ແລ້ວມື້ນີ້ກະນີ້ແຫຼະ ເຂົ້າມາຢ້ຽມລາວ ພີ່ນ້ອງ ເຮົາກໍບໍ່ໄດ້ເຂົ້າມາດົນແລ້ວເນາະ. ແມ່ນ້ອງເອີງຈົນຊິລືມໜ້າແລ້ວ ພີ່ນ້ອງເອີຍເນາະ. ດົນໆ ຈັ່ງເຂົ້າມາຫາລາວເທື່ອໜຶ່ງ. ຊ່ວງຝົນຕົກກໍຢາກເຂົ້າມາຫາລາວຢູ່ ພີ່ນ້ອງເອີຍເນາະ. ມັນຫາກຈັກແນວໃດເນາະ ຫົນທາງກໍ ໂອ້ຍ ບໍ່ຮູ້ຕູດຕີດ ພີ່ນ້ອງເອີຍເນາະ. ຂັບລົດມາກໍ ອໍ ເຈີດຊ້າຍເຈີດຂວາແນ່ນອນ. ຂຶ້ນໝ່ອງນັ້ນນະ ແຮງບໍ່ໄດ້ເວົ້າເນາະ ກະແຕກ ແບບວ່າລົດນີ້ລົ້ມຍ້ອນໄດ້ຫັ້ນເນາະ. ໂດຍ. ນີ້ໆ ທາງໝ່ອງນີ້ເນາະ ທາງລັດມັນນີ້ເນາະ. ໂດຍ. ມື່ນອີ່ຫຼີ ພີ່ນ້ອງເອີຍ. ໂອ້ຍວ່າ ໄປບໍ່ໄດ້. ແມ່ນ ໄປບໍ່ໄດ້ ໄປຕີນ. ມື້ນີ້ໄຄແນ່ ມື້ນີ້ມັນບໍ່ມີອັນນັ້ນປານໃດ ບໍ່ມີຝົນປານໃດ ມັນມີແດດແດ່ໜ້ອຍໜຶ່ງເນາະ. ໂດຍ. ເອົາ ໄປປະແລ້ວ ສະບາຍດີເດີ. ສະບາຍດີ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພົບພໍ້ກັນ ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ. ເບິດສູ່ຄູ່ສູ່ຄົນ. ໂດຍ. ລາວຄືກັນເດີ ໃຫ້ໄປລອດປອດໄພນີ້ເດີ ສາທຸ. ໂອເຄ. ໄປໃສກໍມີຮັກຄົນແພງເດີ ຕະຫຼອດປີ ແລະ ຕະຫຼອດໄປເດີ. ໂອເຄ ສາທຸ ຂອບໃຈ ຂອບໃຈ ສູ້ໆເດີ. ໂດຍ. ໂອເຄ ພີ່ນ້ອງເອີຍເນາະ.